ກໍຜູກນຳຫຼັງເຮົາ ເພາະວ່າເພິ່ນຜູກໄປຫຼາຍຄົນແລ້ວເນາະ. ວຽກງານເນາະ ເພາະວ່າທີ່ເລື່ອງນີ້ ໂຕກໍບໍ່ໄດ້ໜີແຕ່ພໍ່ເນາະ. ໂອ້ ໝໍເນາະ ອັນນີ້ຂະໜາດກັບພໍ່ນີ້ ພໍ່ລູກພໍ່ ລູກຊາຍຫຼ້າພານເທາະ. ໂອ້ ກອດເດີ ນັ່ງກັບພໍ່ ບໍ່ໄດ້ໜີເດີ. ເອີຍ ຂໍແດ່ນາເງິນເອີຍ ເອົາມາໃຫ້ພໍ່ແດ່. ໂອ້ ໝໍນີ້ໄດ້ເງິນຫຼາຍວ່າ. ເບິ່ງເດີ ຊິລອງເບິ່ງເດີ ຊິລອງເບິ່ງ. ມາ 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 ຜູກແຂນໃຫ້ ມາ ມາ ຜູກແຂນ. ອັນໃດຍັງລະ ປາໂທ້ ທຸກຄົນ ຄືຊິພາກັນຫິວນະ ແມ່ບ້ານກັບທີມງານເຮົາ ພາກັນກິນສົ້ມຕຳສະໜັ່ນເລີຍເນາະ ເດີ ມາຕຳບັກຫຸ່ງ. ແຊບ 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 ແຊບບໍ່? ແຊບບໍ່ເຈ້ເດືອນ? ໂອ້ ເຈ້ໃຫຍ່ໃຈດີເຮົານີ້ກໍຄືບໍ່ປາກຢູ່ເນາະ ຈັກບໍ່ເມົາແລ້ວກໍບໍ່ຈາກ. ນີ້ພໍ່ຄົວເຮົາ ໂອ້ ໜ້າຕາເພິ່ນກໍຄືບໍ່ນະ ໜ້າເຮັດປາລອຍຢູ່ນະທຸກຄົນເອີຍ ພໍ່ຄົວນີ້ ໜ້າເຮັດຈິ້ມດິ້ມຢູ່ເນາະ. ຄັກແລ້ວ ຄັກແລ້ວບາດນີ້. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ສະບາຍດີຕອນກາງຄືນນະທຸກຄົນ ຕອນເຊົ້າມືດເນາະ. ຕອນນີ້ກໍເປັນເວລາ 4 ໂມງເຊົ້າແລ້ວນະທຸກຄົນ ຫຼືວ່າຕີ 4 ແລ້ວເນາະ. ຄືມື້ນີ້ເຮົາກໍບໍ່ໄດ້ເຂົ້າປ່າຫາຢູ່ຫາກິນດອກທຸກຄົນ ມີແຕ່ວ່າເຮົາຊິໄປຊ່ອຍວຽກພານທອງ ຫຼືຊ່ອຍງານເພິ່ນເນາະ. ຄືພານທອງນີ້ຈັດງານຜູກແຂນຮັບຂວັນເພິ່ນນະທຸກຄົນ. ຄືບ້ານພານທອງກັບບ້ານບ່າວກຸ້ງນີ້ໄກກັນປະມານ 1 ກິໂລນະທຸກຄົນ ຂີ່ລົດຄາວດຽວກໍຮອດເນາະ. ນີ້ເຮົາກໍໃກ້ຊິຮອດແລ້ວທຸກຄົນເອີຍ. ອໍ ກຳລັງມາຮອດເຮືອນພານທອງທຸກຄົນເອີຍ. ໂອ້ ມາບໍ່ທັນເຮັດກິນຊ້ຳບໍ່ຈັກນີ້. ໂອ້ ເຂົາເຈົ້າເຮັດສະໜັ່ນນະ. ໝູ່ເຮັດຫຍັງແດ່ ດຽວໄປເບິ່ງກ່ອນ. ໂອ້ ພາກັນເຮັດກິນນະບໍ່ນີ້? ໂອ້ ວ່າຊິມາເຮັດກິນ ເນາະ ບໍ່ທັນ. ໂອ້ ກຳລັງພັກກະດູກເນາະ. 9 ໂມງແຮງມາແຮງໜັກ. ເພິ່ນຂ້າໝູນ້ອຍນະທຸກຄົນ ເພາະວ່າກໍມີໝູແດ່ ມີເປັດ ມີໄກ່ນຳເນາະ. ແຕ່ຢູ່ນີ້ແມ່ນຄືພາກສ່ວນໝູນະທຸກຄົນ. ນີ້ ນ້າບ່າວລາວກຳລັງພັກກະດູກຢູ່ເນາະ. ໂອ້ ເຕັມກະຕ່າເດີນະນີ້. ຄືວ່າມາເຊື່ອງເອົາຕັບໄປອີກແລ້ວ. ນີ້ ຊີ້ນກັບໜັງມັນເດີ ວ່າເນື້ອມັນເນາະ. ດີໆເດີ. ເຈົ້າຄົນທາງໃຕ້ເວົ້າຍໍ. ຮະ? ເຈົ້າເວົ້າບໍ່ສຽງ. ໂອ້ ປິດເບິ່ງໂຄມຫາ ປິດເບິ່ງໂຄມຫາ. ໂອ້ ມາພໍ້ພານກົບພໍດີທຸກຄົນເອີຍ. ເພິ່ນກໍຢູ່ນີ້ເນາະ. ວ່າຈັ່ງໃດເຈົ້າ ມີໂອກາດເຮົາຊິໄດ້ຮ່ວມງານກັນຢູ່ບໍ່ນີ້? ໄດ້ ໄດ້ແນ່ນອນ ໄດ້ແນ່ນອນເນາະ. ເອົາເປັນວ່າ ບໍ່ແຕ່ຍັດສອງຟອງ. ໂອ້ ຈັ່ງໃດ ເຈົ້າຢາກໄດ້ສອງຟອງບໍ່? ສອງຟອງນີ້ກໍຄືສອງປ່ອງແຕ່ວ່າ. ບໍ່ຍາກ ບໍ່ຍາກ. ຂໍແຕ່ວ່າໄດ້ອອກງານເນາະ. ເອົາ ຖ້າມີໂອກາດເຮົາຈະອອກງານອີກທີໜຶ່ງເນາະ. ພາໄປຫາກົບເດີເຈົ້າ ເຈົ້າຜູ້ຊຽນກົບ. ໄດ້ ໄດ້ ໄດ້. ໂອເຄ ໂອເຄ ໂອເຄ. ຢູ່ໃນກໍມີນະທຸກຄົນເອີຍ ພາກສ່ວນການເຮັດກັບເຂົ້າເນາະ ຫຼືວ່າເຮັດກິນເຮັດຢາກນີ້ແຫຼະ. ຄືພາກສ່ວນແມ່ບ້ານເພິ່ນນະຢູ່ນີ້. ໂອ້ ເຮັດຈັ່ງໃດຢູ່ນີ້? ໂອ້ ຊິເຮັດລາບບໍ່ນີ້? ຊິເຮັດລາບ. ໂອ້ ນີ້ ຫຼາຍເດີ. ຜູ້ໃດຕົກໃນໝໍ້ກໍມີຕັ້ງແຕ່ ໂອ້ ນີ້ແມ່ບ້ານເຮົາທຸກຄົນເອີຍ ສາມຄົນ ສີ່ຄົນນະ. ໂອ້ ຫຼານສາວກໍມາ ຫຼານສາວຄົນສວຍ. ນີ້ ໄກ່ມີແຕ່ຂາໂຕໃຫຍ່ໆ ລາບໄກ່ ເພິ່ນຊິເຮັດລາບນະທຸກຄົນນີ້ ປີ້ງເອົາ. ແຕ່ວ່າຝ່າຍເຮັດກິນເຮົານີ້ກໍໃກ້ຊິສຳເລັດແລ້ວເດ້ນີ້ ຝ່າຍລາບນີ້ເນາະ ເພາະວ່າເພິ່ນກໍພັກອີ່ຫຍັງເຕັມກະຊາມແລ້ວທຸກຄົນເອີຍ. ນັ້ນແຫຼະ ມີແຕ່ຍັງແຕ່ຊີ້ນໝູເນາະ ແມ່ບ້ານເຮົາຊິເຮັດອີກທີໜຶ່ງພຸ້ນ. ເພິ່ນຊິເຮັດຫຍັງເດ້ໂຕນັ້ນ? ເຮັດລາບ ເຮັດລາບຕົ້ມເອົາບໍ່ ດ້ວນເອົາບໍ່? ບໍ່ເລີຍວ່າຊິປີ້ງເອົາ ມັນຈະຫອມ. ໂອ້ ປີ້ງເອົາເນາະ. ເອົາ ນີ້ ຍ່າງຊີ້ນໝູທຸກຄົນເອີຍ. ໂອ້ ໜ້າກິນເດ້ນີ້. ໂອ້ ຊີ້ນສົດໆເລີຍເນາະນີ້. ໂທ້ ນີ້ຕັບມັນນະທຸກຄົນ. ນີ້ຄືໄຂ່ດັງມັນເນາະ ກໍມີຫົວໃຈມັນນຳ. ຂອງແຊບເລີຍທຸກຄົນມື້ນີ້ ກິນໝູຫວານກ່ອນມື້ນີ້. ໂທ້ ທຸກຄົນເອີຍ ຊີ້ນເປັດກັບຊີ້ນໄກ່ນີ້ພໍດີເຕັມກະຊາມເລີຍນະ. ໂອ້ ຊ່ຳຊິກິນບາດນີ້ ຍັງຫຼາຍຢູ່ເດ້. ກິນເບິດຢູ່ບໍ່ ຫຼືວ່າເຮັດກໍບໍ່ທັນເບິດນະທຸກຄົນ. ຜູ້ແມ່ຄົວເພິ່ນກໍຍັງພັກຢູ່ເນາະ ແຕ່ວ່າອາຫານການກິນກໍຄືຊິຫຼາຍພໍສົມຄວນເຕີບ ງານພານທອງມື້ນີ້ເນາະ. ນີ້ຍ່າງຊີ້ນໝູທຸກຄົນ ຄືເພິ່ນຍ່າງແລ້ວເພິ່ນຊິເອົາໄປຫັ່ນ ຫຼືວ່າໄປຊອຍເຮັດລາບເນາະ. ມີຊີ້ນມີໜັງນຳນະທຸກຄົນເອີຍ. ໝູນ້ອຍເນາະ ກຳລັງພໍດີກິນນະໝູນີ້. ໂອ້ ຍ່າງໝູກໍໃກ້ຊິສຸກແລ້ວທຸກຄົນເອີຍ. ຫອມຄັກນະນີ້. ນ້ຳມັນໃສ່ ໂອ້ ພິ່ນຊິເຮັດລາບເນາະ. ໃກ້ຊິໄດ້ທີ່ແລ້ວທຸກຄົນບັດນີ້. ທຸກຄົນ ນີ້ຊີ້ນໄກ່ອີກນະທຸກຄົນ. ນີ້ຄືຊາມທີສອງເນາະ. ຊີ້ນງາມອີ່ຫຼີທຸກຄົນເອີຍ. ຂາວຈົນພູນເລີຍ. ມີຫຼາຍເມນູນະທຸກຄົນ ມີທັງລາບໄກ່ ລາບເປັດ ແລ້ວກະລາບໝູນຳເນາະ. ເອົາ ບາດນີ້ຊາມຊິກິນ ອາຫານການກິນເຮົາ ຖືວ່າຫຼາຍສົມຄວນນະນີ້ທຸກຄົນ. ນີ້ກະດູກເປັດກັບກະດູກໄກ່ນະ ເພິ່ນເອົາລວມໃສ່ກັນເນາະ ເພິ່ນຊິເຮັດແກງນະທຸກຄົນ. ໂອ້ ຫຼາຍຄັກອັນນີ້. ປີ້ງຊີ້ນໝູທຸກຄົນນີ້. ໂອ້ ເຮົາຊິປີ້ງກິນກັບເຂົ້າກັນເນາະ ເພາະວ່າຫິວເຂົ້າແລ້ວນະ. ເພາະວ່າມາແຕ່ເຊົ້າມືດພຸ້ນເນາະ ຄືເວົ້າແຕ່ຕີ 4 ຫຼື 4 ໂມງເຊົ້າພຸ້ນເນາະ. ກິນເຂົ້າກ່ອນບາດນີ້ທຸກຄົນ. ມາກິນເຂົ້າທຸກຄົນບາດນີ້. ນີ້ປີ້ງຊີ້ນໝູເຮົາ. ໂອ້ ກອບໆ ນຸ້ມໆ ນະທຸກຄົນ ແຊບຄັກເນາະ ເພາະວ່າມັນເປັນໝູນ້ອຍນະທຸກຄົນ. ແມ່ນເນາະ. ຕົ້ມໄສ້ທຸກຄົນເອີຍ ຕົ້ມໄສ້ອ່ອນໝູນະ ເພາະວ່າເພິ່ນຊິຊອຍໃສ່ລາບເນາະ. ກຳລັງໄດ້ທີ່ເດີນີ້ ທີມງານເຮົາກຳລັງຕັກອອກມາ. ຕົ້ມເລືອດທຸກຄົນນີ້ ຕົ້ມເລືອດເພິ່ນຊິຊອຍໃສ່ລາບນະ ຄືເລືອດເປັດກັບເລືອດໄກ່ເນາະ. ກໍໄດ້ຫຼາຍເຕີບທຸກຄົນເອີຍ ໂອ້ ພໍດີເຄິ່ງກະຊາມເລີຍນະ. ແຕງນະນີ້ ປານທອງເພິ່ນຈັດມາເຕັມຖັງເລີຍເນາະ. ດຽວມາກິນນີ້ແຫຼະ ກິນກັບລາບກັບກ້ອຍໃນງານຜູກແຂນເພິ່ນນີ້ເນາະ. ໂອ້ ຄັກອີ່ຫຼີ ມີແຕ່ໝາກແຕງຂາວນະທຸກຄົນ. ໜ້າກິນອີ່ຫຼີ. ໂອ້ ລາບໄກ່ເຮົາແລ້ວນະທຸກຄົນນີ້. ໂອ້ ໜ້າກິນອີ່ຫຼີ. ອັນນັ້ນຊາມທີສີ່ແຫຼະ ຊາມທີສີ່ແລ້ວບໍ່ນີ້? ໂອ້ ເຮົາມາບໍ່ທັນເນາະ ເຮົາເມືອອາບນ້ຳນະ ເບິ່ງຫັ້ນນີ້ ກຳລັງມາທຸກຄົນເອີຍ. ນີ້ ເປັນຕາແຊບຂະໜາດ. ໂອ້ ແຊບເລີຍເນາະ ບໍ່ຊາມສີ່ຫາຊາມ ຊາມທີສີ່ແລ້ວເພິ່ນວ່າ. ເອົ້າ ຂຶ້ນເທິງກ່ອນບາດນີ້. ໂອ້ ມາບໍ່ທັນຊ້ຳທຸກຄົນເອີຍ ວ່າຊິມາທັນເພິ່ນສູດສູ່ຂວັນເນາະ. ບໍ່ເປັນຫຍັງ ມາທັນຕອນຜູກແຂນນີ້ແຫຼະ ເພາະວ່າເຮົາມາອາບນ້ຳນະ ເບິ່ງຫັ້ນນີ້. ນີ້ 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 ເອີ້ນຄວັນແຮງໆ ເດີ ແຮງຕົກໃຈມາແຕ່ໄກຢູ່. ເອີຍ ໂຕກໍບໍ່ໄດ້ໜີແຕ່ພໍ່ເນາະ. ໂອ້ ໝໍເນາະ ອັນນີ້ຂະໜາດກັບພໍ່ນີ້ ພໍ່ລູກພໍ່ ລູກຊາຍຫຼ້າພານເທາະ. ໂອ້ ກອດເດີນະກັບພໍ່ ບໍ່ໄດ້ໜີເດີ. ໂອ້ ໂຕກໍໄດ້ເງິນຄືກັນບໍ່ເຮີ້ຍໝໍນີ້. ໂອ້ໂຫ ເພິ່ນກໍໄດ້ເງິນແດ່ນີ້ ໝໍເນາະ ເຈົ້ານີ້. ໂອ້ ເມຍພານທອງຜູກແຂນຫຼານເອີຍ ແບ່ງກັນເນາະ. ມາແລ້ວແບ່ງກັນຕາເອີຍໝໍນີ້ ແບ່ງກັບສ່ຽວຕາເອີຍ ເຫັນວ່າກໍດີ ໂຕໄດ້ເງິນຫຼາຍ. ເອີ ແມ່ນໆ ເອີ ເອົາ. ໂອ້ຍ ເອົາ ມານຳຫຼັງກະຜູກນຳຫຼັງເຮົາ ເພາະວ່າເພິ່ນຜູກໄປຫຼາຍຄົນແລ້ວເນາະ ເພາະວ່າເມືອອາບນ້ຳນຳ. ໄດ້ບໍ່ຜົວໃໝ່ ຜົວໃໝ່ຜູ້ເກົ່າບໍ່? ເອົາ ຂອງໃໝ່ຂອງເກົ່າແລ້ວບໍ່? ອວຍພອນນີ້ຕິ ແລະນາຍພະ ອວຍພອນແລ້ວບໍ່? ອວຍພອນແລ້ວ. ການຜູກແຂນຂອງພັນທອງ ຫຼືວ່າພັນທອງແທ້ເຮົາກໍໃກ້ຊິສຳເລັດແລ້ວນະທຸກຄົນເດີ. ກໍເຫຼືອເລັກໆນ້ອຍໆເນາະ ຄືຍາດຕິພີ່ນ້ອງກໍມາຜູກກັນໃກ້ຊິເບິດແລ້ວ ຫຼືວ່າງານເພິ່ນກໍຊິເສັດສິ້ນແລ້ວເນາະ. ກໍຊິປະມານນີ້ນະທຸກຄົນ ສຳລັບງານຜູກແຂນຮັບຂວັນພານທອງເນາະ. ຫຼ້າເອີຍ ຂໍແດ່ນະເງິນເອີຍ ເອົາມາໃຫ້ພໍ່ແດ່. ໂອ້ ໝໍນີ້ໄດ້ເງິນຫຼາຍວ່າ. ແບ່ງກັນ ແບ່ງກັນ. ອັນນີ້ຫັ້ນ ສາຍພານທອງເພິ່ນມັກຂະໜາດນະເງິນນີ້ພຸ້ນ. ໂອ້ ເຕັມແຂນເລີຍໝໍນ້ອຍ. ອັນນີ້ ເພິ່ນຜູກແຂນໃຫ້ ໄດ້ເງິນພ້ອມນະໂຕ. ເງີຍໜ້າແດ່ຕິລະ. ໂອ້ ວັດໝໍ ວັດໝໍ ໝໍດີໃຈ ໝໍນ້ອຍໂຕນີ້ ດີໃຈ. ເບິ່ງເດີ ຊິລອງເບິ່ງເດີ ຊິລອງເບິ່ງ. ມາ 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 ຜູກແຂນໃຫ້ ມາ ຜູກອີກແລ້ວເລີຍ. ບໍ່ໃສ່ເງິນບໍ່ໃຫ້ຜູກເດີ. ຖືວ່າການຜູກແຂນຂອງພານທອງນີ້ສຳເລັດແລ້ວນະທຸກຄົນ ສຳລັບຢູ່ເທິງເຮືອນເພິ່ນ ຫຼືວ່າຢູ່ເທິງນີ້ເນາະ ເພາະວ່າແລ້ວເບິດລະທຸກສິ່ງທຸກຢ່າງເນາະ. ຄືເຫັນຫັ້ນແຫຼະ ເຖົ້າແກ່ ຫຼືວ່າຍາດຕິພີ່ນ້ອງກໍມາຜູກແລ້ວເບິດແລ້ວເນາະ. ຍັງແຕ່ຊິໄປກິນເຂົ້າ ຫຼືວ່າກິນເຂົ້າຢູ່ລຸ່ມຫັ້ນແຫຼະທຸກຄົນເອີຍ ຫຼືວ່າຢູ່ຂ້າງລ່າງເນາະ. ສຳລັບຢູ່ເທິງນີ້ແລ້ວເບິດແລ້ວ. ໂອ້ ທີມງານເຮົາກໍລົງມາກິນເຂົ້າກິນນ້ຳນະ ຄືຊິພາກັນກິນດົນນະ ກິນມັນອີ່ມໆແລ້ວ ພານມອງຈະມາແຕ່ໄກຫາ ຊິຫໍ່ນຳ ຫໍ່ກັບບ້ານນຳບໍ່? ໂອ້ ເມຍບໍ່ໄດ້ມາເດ້ ຫໍ່ເມືອໃຫ້ເມຍ. ໂອ້ ພານມອງເພິ່ນກໍມານະທຸກຄົນ ຄືບ້ານໃກ້ກັນເນາະ. ພານເປົາກໍມາຄືກັນ ມາດົນບໍ່ເຈົ້າ? ມາດິ. ເອົາ ມາກິນເຂົ້າ ກິນ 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 ຂ້ອຍຊິກິນນຳຫຼັງ. ຍັງ ຍັງ ຈະໄດ້ ຊິໄປນຳອີກບໍ່ບາດນີ້? ເດີນປ່ານີ້ ໄປຄືເກົ່າເນາະ. ເອົາ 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 ດຽວຮ່ວມງານກັນ. ໂອ້ ແມ່ນ້ອງມິວກໍມາບໍ່ນີ້? ໂດຍ ໂອ້ ເອົາ ສະບາຍດີ. ພານໃຫຍ່ບໍ່ໄດ້ມາ ມາແທນ ເພິ່ນໄປປ່າແລ້ວ. ໂອ້ ເພິ່ນເຂົ້າປ່າແລ້ວພານໃຫຍ່ຫະ? ແມ່ນ ໄປກັບພານແອ. ໂອ້ ເພິ່ນຂຶ້ນມື້ໃດລະ? ຂຶ້ນມື້ວານນີ້. ໂອ້ ຈະມາຮອດແຕ່ເຊົ້າພຸ້ນບໍ່? ແມ່ນ ມາຮອດແຕ່ເຊົ້າພຸ້ນແຫຼະ. ມາກິນເຂົ້າ. ເມຍພານໃຫຍ່ກໍມານະທຸກຄົນ ແມ່ນ້ອງມິວເນາະ. ເອົາ ຄືວ່າການຜູກແຂນກໍແລ້ວແລ້ວນະທຸກຄົນເອີຍ ກິນເຂົ້າກິນນ້ຳກໍແລ້ວເບິດແລ້ວເນາະ ສຳລັບງານພານທອງ. ແຕ່ວ່າເພິ່ນຊິສ້າງສັນ ແບບວ່າຕອບແທນຍາດຕິພີ່ນ້ອງທີ່ມາຜູກແຂນເພິ່ນຈັກໜ້ອຍໜຶ່ງເນາະ. ພາກັນກິນລ້ຽງໜ້ອຍດຽວທຸກຄົນເອີຍ ກໍບໍ່ຫຼາຍດອກ. ພໍຫອມປາກຫອມຄໍເນາະ. ໂອ້ ຂາລັອກນີ້ຊະມາຍິນເບຍໄວແທ້ ຢາກເມົາລະບໍ່ດຽວນີ້? ເປີດກ່ອນໝູ່ເລີຍເນາະ. ເອົາ ແມ່ບ້ານເຮົາ ຄືວ່າແຫຼະ ຂອງແຊບຂຶ້ນກັບຜູ້ມັກ ບໍ່ວ່າກັນ. ເອົາ ການສັງສັນຂອງທີມງານເຮົາ ຫຼືວ່າກິນເຫຼົ້າກິນເບຍ ກະເດີນທາງມາໄດ້ເຄິ່ງທາງແລ້ວທຸກຄົນເດີ. ສັງສັນກັນຈັກເລັກຈັກນ້ອຍນີ້ແຫຼະທຸກຄົນເດີ ພໍໄດ້ຫອມປາກຫອມຄໍເນາະ. ຈະໄດ້ພານກົບເຮົາເມົາແລ້ວບໍ່? ບໍ່ທັນເມົາແລ້ວ ຢາກໄດ້ເພງຄັກໆ. ໂອ້ ເຈົ້າຢາກໄດ້ເພງຄັກໆບໍ່? ດຽວຂ້ອຍຈັດໃຫ້ ແຕ່ຢ່າລືມນະ ວຽກເຮົາທີ່ນັດກັນໄວ້ເນາະ. ພໍ່ໃຫຍ່ທີ່ເດີນທາງກັບເຮົາ ຄືລາວເຂົ້າປ່າເບິ່ງຫັ້ນນະທຸກຄົນ ລາວກໍມາຮ່ວມງານເນາະ. ວ່າຈະໄດ້ເມົາແລ້ວບໍ່ພໍ່ໃຫຍ່? ໂອ້ຍ ເມົາຈັກໜ່ອຍ. ວ່າກຳລັງໄດ້ທີ່ເນາະ. ກຳລັງ ມາຜູກແຂນລູກຫຼານເດ້ນີ້. ນີ້ກໍອີກຜູ້ໜຶ່ງເນາະ ກໍມີແຕ່ເຖົ້າແກ່ແຫຼະທຸກຄົນເອີຍ. ນີ້ກໍພໍ່ເຖົ້າເນາະ ນີ້ກໍພໍ່ເຖົ້າຄືກັນ ນີ້ກໍພໍ່ເຖົ້າເນາະ. ສ່ວນນີ້ຄືທີມງານພາກຜູ້ຍິງເພິ່ນນະ ເວົ້າງ່າຍໆວ່າພາກສະໜາມ ຊຽນເມົາເນາະ. ນີ້ເຈ້ໃຫຍ່ໃຈດີເພິ່ນຊຽນເມົານີ້. ເດີເຈ້ ເດີເຈ້. ເບິດແຫຼະ ເບິດ ມີແຕ່ພີ່ແຕ່ນ້ອງນະທຸກຄົນ ມີແຕ່ພີ່ນ້ອງ ຍາດຕິພີ່ນ້ອງກັນເອງເນາະ. ແມ່ນເບິດເດ້ນີ້ ເຖິງຝ່າຍຜູ້ຍິງເນາະ ນີ້ຊຸມນັ້ນກໍແມ່ນຝ່າຍຜູ້ຊາຍຫັ້ນແຫຼະ ມີແຕ່ຍາດຕິພີ່ນ້ອງທຸກຄົນເອີຍ. ໂອ້ ສາວໆເພິ່ນກຳລັງໄດ້ທີ່ນະທຸກຄົນເອີຍ ກຳລັງເລີ່ມເມົາແລ້ວເນາະ. ຈັດໜັກຈັດເຕັມນະທຸກຄົນເອີຍ ງານພານທອງ. ເອົາ ແມ່ບ້ານເພິ່ນກຳລັງໄດ້ທີ່ເນາະ. ດຽວ ມ່ວນແລ້ວ ຢ່າມີແຕ່ເບຍກິນ. ອ້າວ ມຶງກິນຕົວນີ້ ມຶງກິນຕົວນີ້ຊະ. ເອົ້າ ຍັງອີກ. ຊົນກ່ອນຕິ ຊົນກ່ອນ ບໍ່ ຊົນກ່ອນ. ກິນໄອ້ມັນນະ. ເຮັດ ເຈ້ເຕ້ຍ ເຮັດ. ແມ່ບ້ານເຮົານີ້ກິນໄປນຳ ໂຍໄປນຳນະທຸກຄົນ ເພາະວ່າກຳລັງເມົາ ຫຼືວ່າກຳລັງໄດ້ທີ່ເນາະ. ຈັດເຕັມເລີຍບາດນີ້ ຄິດວ່າຊິກິນແບບເລັກໆນ້ອຍໆນະ ສຳລັບງານພານທອງເນາະ ແຕ່ວ່າຄືເວົ້າແຫຼະ ຄັນໄດ້ກິນມັນກໍບໍ່ໄດ້ເຊົາງ່າຍເນາະ. ເອົາ ຈັ່ງໃດກໍມ່ວນນຳກັນຄືເກົ່າ. ອ້າວ ສຳລັບເຈ້ໃຫຍ່ໃຈດີເພິ່ນກໍນັ່ງບໍ່ຕິດແລ້ວນະທຸກຄົນເອີຍ. ປູ້ ໂຍເລີຍເນາະ ຖືວ່າງານໜັກກໍວ່າໄດ້ແລ້ວນະ ເລີ່ມເມົາຄັກແລ້ວກໍວ່າເນາະ. ຫັນໜ້າມາຕິລະ ຫັນໜ້າມາຕິ ຈະມາປົບ. ໂອ້ ເອົາ ໂອ້ ສອງສາວນີ້ເມົາໜັກແລ້ວນະທຸກຄົນເອີຍ ເມົາໜັກ ເມົາໜັກແລ້ວ ສອງສາວແມ່ບ້ານເຮົານີ້ ສົງໄສຊິກັບບ້ານບໍ່ໄດ້ແລ້ວນີ້. ຮະ ເຈົ້າພາບມັນລັອກແລ້ວ ເຈົ້າພາບ ມັນລັອກ. ຊິເອົາຜົວໄປເທີນ ຊິເອົາຜົວໄປເທີນ. ໂອ້ ໜຸ່ມເມົາແລ້ວ ໜຸ່ມແລ້ວ ສອງສາວ ຊິເອົາຜົວໄປເທີນລະພວກນີ້. ອາການໜັກເດີ ເວົ້າກໍບໍ່ຖືກເດີນະນີ້ ເວົ້າຫຼົບໄປຫຼົບມານີ້ ເວົ້າເຈົ້າຖືກ ສອງສາວວ່າສອງ ສອງສາວ. ເພິ່ນວ່າຊິຕໍ່ອີກນະທຸກຄົນນີ້ ເພິ່ນບໍ່ໄດ້ຍອມເທົ່ານີ້ນະ ເພິ່ນວ່າຊິຕໍ່ຮອດມືດພຸ້ນເນາະ. ໂອ້ຍ ເອົາຈະນອນມາແລງ ຄືພານທອງເຈົ້າ ໂທດທຸກຄົນ ມີຮອດຮ້ານສົ້ມຕຳນະ ງານພານທອງນີ້ ຫຼືວ່າງານຜູກແຂນພຸ້ນເນາະ. ໂອ້ ໃໝ່ແລ້ວພີ່ນ້ອງເອີຍ. ໂທ້ ລົດຊາດບໍ່ຄືເກົ່າແລ້ວ. ເປັນຈັ່ງໃດພໍ່ຄົວ ມັນເປັນຕາແຊບຢູ່ຕິຕຳ? ຕຳນີ້ແຊບ. ຕຳຫຍັງລະເຈົ້າຕຳນີ້? ຕຳຊົ່ວເນາະ. ໂອ້ ຕຳຊົ່ວຄືຕຳບັກຫຸ່ງໃສ່ເຂົ້າປຸ້ນເນາະ. ແມ່ນ. ເບຍແຊບກວ່າ. ໂອ້ ເບຍແຊບກວ່າບໍ່? ບໍ່ແລ້ວກະມັນມີແຕ່ແນວແຊບໆນະ ຄືວ່າເຈົ້າພາບກະຄືເພິ່ນນອນນະເນາະ ເພິ່ນກະຄືຊິເມື່ອຍຫັ້ນແຫຼະ ເພາະວ່າຈັດການຈັດງານແລ້ວກະເພິ່ນກະກິນເບຍແດ່ເນາະ. ເອົາ ດຽວມາກິນສົ້ມຕຳກັນຕໍ່ເຮົາບາດນີ້. ນີ້ປາ ໂທ້ທຸກຄົນ ໂອ້ ຕຳຊົ່ວຄັກອີ່ຫຼີນະນີ້ ໂອ້ ໂຄດໜ້າກິນເດີພຸ້ນ ມີມະເຂືອເທດນຳເນາະ ຫຼືວ່າໝາກເດັ່ນ ຕຳ ຕຳໃສ່ບັກກະປຸ້ນນະທຸກຄົນ. ມາກິນຕຳບັກຫຸ່ງທຸກຄົນບາດນີ້ ນີ້ ຄຳໃຫຍ່ເນາະ ຄຳໃຫຍ່ ນີ້. ໂອ້ ຄຳໃຫຍ່ເລີຍນະທຸກຄົນເອີຍນີ້. ໂອ້ ແກ້ເມົາແກ້ສ່ວງເນາະ ກໍຄືຊິເຜັດຄັກຢູ່. ນີ້ ໂອ້ ທຸກຄົນເອີຍ ຕຳໃສ່ມະເຂືອເທດນະ ເລື່ອງບັງເດັ່ນເນາະ ຄັກອີ່ຫຼີ. ກໍມີແຕ່ເຮົາສອງຄົນກິນ ໃຜຊິກິນ? ອີແລດມັນກໍທ້ອງ ມັນຊິກິນໄດ້ໄໝມະ? ຄັກນະທຸກຄົນເອີຍ ຄ່າລູກໂລ ຄືວ່າແຊບສຸດເນາະ ກໍຄືເຜັດໜ້ອຍໜຶ່ງ. ໂອ້ຍ ວ່າຕາ ມີແຕ່ພວກແມ່ມາກັບແມ່ລູກ ຄັບ ມີແຕ່ເຮົາຊິກິນຕຳສົມກັນທຸກຄົນບາດນີ້ ເພາະວ່າກໍເລີ່ມງ່ອມກັນນຳແລ້ວເນາະ ກິນຫຼາຍກໍງ່ອມຫັ້ນແຫຼະ ບໍ່ວ່າກັນ. ປາໂທ້ ທຸກຄົນ ຄືຊິພາກັນຫິວນະ ແມ່ບ້ານກັບທີມງານເຮົາ ພາກັນກິນສົ້ມຕຳສະໜັ່ນເລີຍເນາະ ເດີ ມາຕຳບັກຫຸ່ງ. ແຊບ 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 ແຊບບໍ່? ແຊບບໍ່ເຈ້ເດືອນ? ໂອ້ ເຈ້ໃຫຍ່ໃຈດີເຮົານີ້ກໍຄືບໍ່ປາກຢູ່ເນາະ ຈັກບໍ່ເມົາແລ້ວກໍບໍ່ຈັກ ຄືຕອດເງົາງອກໆຢູ່. ແຊບ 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 ນີ້ພໍ່ຄົວເຮົາ ໂອ້ ໜ້າຕາເພິ່ນກໍຄືບໍ່ເດີ ໜ້າເຮັດປາລອຍຢູ່ນະທຸກຄົນເດີ ພໍ່ຄົວນີ້ ໜ້າເຮັດຈິ້ມດິ້ມຢູ່ເນາະ. ຄັກແລ້ວ ຄັກແລ້ວບາດນີ້ ຕຳຈົນເມົາ ຕຳໃໝ່ອີກບໍ່ນີ້? ວ້າ ເພິ່ນຊິຕຳໃໝ່ນະທຸກຄົນ ເພາະວ່າຄົກໜຶ່ງນີ້ພວກເພິ່ນວ່າບໍ່ອີ່ມເນາະ ເພິ່ນ ເພາະວ່າ ໂອ້ ເພິ່ນຊິຕຳເພີ່ມອີກຄົກໜຶ່ງ. ເອົາ ຄືວ່າຄົນເຮົາຫຼາຍກະຕຳເພີ່ມຢູ່ເນາະ. ນີ້ ເຫຼືອໄວ້ແຕ່ສາຍຕູດນະທຸກຄົນ ບໍ່ກອກບໍ່ແກກນີ້ແຫຼະ ນີ້ໆໆ ມີແຕ່ອ້າຍນ້ອງ ມີແຕ່ພີ່ນ້ອງກັນເອງເບິດນີ້ ທີ່ເຫຼືອເພິ່ນເມືອເບິດແລ້ວເນາະ ຄືແຂກຜູ້ໃຫຍ່ເພິ່ນກໍເມືອເບິດລະ. ຊິອຸ້ມເພິ່ນ ເຫຼືອໄວ້ແຕ່ສາຍຕູດເຮົານີ້ແຫຼະ. ຫຼານສາວຊູ້ສອງສາວພຸ້ນ ນີ້ນະ ເຮີ້ຍ ອ້າວ ນີ້ຫຼານສາວເດ້ນີ້ ຫຼານສາວ ຫຼານສາວນີ້. ອ້າວ ອ້າວ ປານທອງເພິ່ນກໍຈັດໄກ່ມາອີກນະທຸກຄົນເອີຍ ຈັດໄກ່ນ້ອຍມາສອງໂຕເນາະ ກຳລັງປີ້ງແຊບນະຊ່ຳນີ້. ໂຕນີ້ ຢ້ຽມ ໂອ້ ເພິ່ນຊິປີ້ງທາປາແດກນະທຸກຄົນ. ນີ້ ລຸງເພິ່ນກຳລັງຄົວຢູ່ເນາະ ເພິ່ນຊິທຳການປີ້ງສູ່ກັນກິນແດ່ທີມງານເຮົາ ເພາະວ່າກໍຍັງບໍ່ທັນໄດ້ເຊົານະ ຖືວ່າການສັງສັນກະຍັງດຳເນີນການຕໍ່ເນາະ. ປາໂທ້ ທຸກຄົນ ຕົ້ມໄກ່ເນາະ ເບິ່ງຫັ້ນທີມງານວ່າຊິປີ້ງເອົາ ແຕ່ວ່າເພິ່ນວ່າຢາກສົດຮ້ອນໆນະທຸກຄົນ ເພິ່ນເລີຍປ່ຽນໃຈໄປຕົ້ມເນາະ. ເຕັມໝໍ້ ນີ້ແຫຼະເປັນຂອງແກ້ມເຮົາເນາະ ຂອງແກ້ມສາຍຕູດເຮົານີ້ແຫຼະທຸກຄົນເອີຍ ເພາະວ່າກໍຍັງບໍ່ທັນເລີກລານະ ການສັງສັນຄືເຮົາເວົ້າເນາະ. ຕອນນີ້ກໍຄືຄ່ຳແລ້ວແຫຼະ ໃກ້ຊິມືດແລ້ວ ໃກ້ກໍແລ້ວແລ້ວນະນີ້. ໂອ້ ຕົ້ມເນາະ ທີມງານເຮົາວ່າຕົ້ມສົດຮ້ອນໆນະນີ້. ໂອ້ ສົດຮ້ອນໆ ກໍຈັກບາດນີ້. ເປັນອີຫຍັງລະບາດນີ້ ເປັນອີຫຍັງລະບາດນີ້? ເຮົາດຽວມັນເປັນແລ້ວ. ເອົາ ລະວັງບໍ່ ຕົ້ມໄກ່ຮ້ອນໆ ທຸກຄົນເອີຍ ນີ້ສົດຮ້ອນໆ ກ່ອນເນາະ. ຮຽບຮ້ອຍ ກໍບໍ່ເຄີຍດອກໆແດກໆ. ໂອ້ຍ ຄັກອີ່ຫຼີວ່ະ ຖືຂອງບໍ່ແທ້ນະ. ນີ້ ຄຳໃຫຍ່ໆເດີນະທຸກຄົນເອີຍນີ້. ໄອ້ແດນຂອງແທ້ເດ້ ໄອ້ແດນ ຊື້ມາ ແດນບັດດອນລາຍ. ທີມງານເຮົາກໍຍັງບໍ່ທັນເລີກນະທຸກຄົນເອີຍ ສຳລັບການສັງສັນເນາະ ແຕ່ວ່າມັນກໍຄ່ຳແລ້ວ ເພາະວ່າເພິ່ນຈະສານຕໍ່ອີກຫຼາຍຊົ່ວໂມງນະ. ແຕ່ວ່າສຳລັບຄລິບນີ້ເຮົາຊິປິດໄວ້ພຽງເທົ່ານີ້ນະທຸກຄົນເນາະ ພໍ້ກັນໃໝ່ຄລິບໜ້າເນາະ. ແຕ່ກ່ອນຊິຈາກກັນກໍຢ່າລືມກົດໄລກົດແຊກົດຕິດຕາມຊ່ອງບ່າວກຸ້ງຄົນຫາກິນນະທຸກຄົນ ເພື່ອເປັນກຳລັງໃຈເຮົາເຮັດຄລິບໃໝ່ໆຕໍ່ໄປເນາະທຸກຄົນ.